ຂ້ານ້ອຍ ໂອ້ຍ ຂ້ານ້ອຍຈົນໄຫ້ ບາດນີ້ແຫຼະວ່າບາດກູຊິຕາຍເນາະ ນີ້ວ່າຄິດຜູ້ດຽວນະ ເອົ້າ ເຂົາວ່າໄຫ້ເຮັດຫຍັງວະ ອັນແບບໝໍເຂົາບີບແຮງເດ້ຈ້ະ ເຂົາເອົານິ້ວມືເດັ່ນລົງ ຂ້ານ້ອຍລະເຈັບບາດນີ້ ເຈັບແລ້ວຂ້ານ້ອຍລະໄຫ້ບາດນີ້ ໂຍ ເຂົາວ່າບໍ່ເປັນເດ້ ປັດຈຸບັນກໍອັນມີຜູ້ມາຖ່າຍຄລິບແບບນີ້ແຫຼະ ຍ່າເອີຍ ມີຜູ້ໄປສຳພາດອີກຢູ່ພຸ້ນກະ ຢູ່ພຸ້ນບໍ່? ໂດຍ ແລ້ວເພິ່ນເອົາເງິນໃຫ້ອັນ 50 ບ້ານໃດເຈົ້າ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ມື້ນີ້ກໍມາຫາທາງລຸງວັນໄຊເພິ່ນ ພີ່ນ້ອງເອີຍເນາະ ເພິ່ນເຮັດຮົ້ວເຮັດສວນປູກ ເບິ່ງພີ່ນ້ອງ ລົດ ປາດໂທ້ ມີແຕ່ລົດຢູທູບເບີ ພີ່ນ້ອງເອີຍ. ນີ້ເນາະ ເຮົາກໍມາຖ່າຍລົດໃຫ້ພໍ່ແມ່ພີ່ນ້ອງເບິ່ງ ເດີນຂອງເບົາລີ ໃຫ້ເຈົ້າກໍໄປປູກໃຊ່ ແມ່ນ ກ້ວຍບໍ່? ໂດຍ ໂອ້ ສະບາຍດີເດີ ສະບາຍດີ ໂດຍ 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 ນີ້ແຫຼະ ໂອ້ ປູກສົມພໍດອກພໍດີພີ່ນ້ອງ ປູກຜັກປູກຫຍ້າ ທາງເຮືອນລຸງວັນໄຊພີ່ນ້ອງ ປູກຮອດຕົ້ນກ້ວຍ ມີຮອດໝາກກ້ວຍ ບໍ່ທຳມະດາ ເປັນໄຜຮະ ເປັນໄຜໃຫ້ລອຍຂອງເຈົ້າລະ ໄຜເດ້ ລອຍໃຫ້ເນາະ ເອົາໜ້ອຍແທ້ຍາ ມີຮອດຜັກອີ່ຕູ່ ເອົາຖົງຢາງໃຫ້ເພິ່ນເລີຍ ໄປຫາຖົງຢາງໃສ່ເພິ່ນຢູ່ ມີຖົງຢາງຢູ່ເທິງພຸ້ນ ຂໍແດ່ເດີດອກຜັກອີ່ຕູ່ນີ້ ເອົາໂລດໄດ້ຍາເອີຍ ເອົາແຕ່ດອກມັນດອກ ຊິໄປຫວ່ານນີ້ ເອົາໂລດຍາ ເອົາໂລດ ຂະນ້ອຍບໍ່ໄດ້ໃຫ້ຍາ ເອົາໂລດ ເອົາດອກມັນເດີແມ່ຕູ້ ໂດຍ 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 ເອົາບໍ່ດີອະ ສົ່ງຢູ່ບໍ່ ໄດ້ເລີຍອະ ຜັກອີ່ຕູ່ເດ້ເນາະ ລຸງໄຊເນາະ ເອົາດອກມັນໄປປູກຂ້ອຍ ຮະ ເອົາມາໃສ່ແກງເຫັດປວກ ບໍ່ ເຮືອນກໍມີຢູ່ ໃສ່ຫຼາຍເທົ່າໃດກໍບໍ່ສົມນະ ພໍດີ ກິນບໍ່ໄດ້ບໍ່ ນີ້ແຫຼະພີ່ນ້ອງເອີຍ ມາຂໍດອກຜັກອີ່ຕູ່ນຳ ເຮົາບໍ່ເອົາ ບໍ່ໄດ້ກິນ ປູກໄວ້ໃນເຮືອນ ປູກກ້ວຍເນາະ ໂດຍ ກ້ວຍ ອໍ ໄດ້ແລ້ວ ໂດຍ ໄດ້ດອກຜັກອີ່ຕູ່ ເອົາແຫຼະຍາເອີຍ ຂະນ້ອຍບໍ່ໄດ້ວ່າຫຍັງ ເອົາໂລດ ບໍ່ໄດ້ ເອົາແຕ່ດອກມັນຊື່ ບໍ່ໄດ້ຢາກໄດ້ໄປຫຍັງ ເອົາໂລດ ເຮີ້ຍ ໄປຫາຖົງຢາງໃຫ້ນ້າບ່າວແມ່ ບໍ່ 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 ບໍ່ເປັນຫຍັງດອກ ໄດ້ດອກມາແລ້ວ ຊິໄປປູກນີ້ ນີ້ແຫຼະພີ່ນ້ອງເອີຍ ໄປໃສນະ ປາໂທ້ ອັນກົກຫວ່ານຈອດແຫຼະຍາເອີຍ ນັ້ນນະ ຫວ່ານຈອດຕິ ເອົາຫວ່ານຈອດອັນໂຕຫົວແດງຫັ້ນເດ້ຍາ ບໍ່ດີບໍ່ຫວານດີ ໜຽວຢັດໜຽວ ສະບາຍດີ ເອົາ ສະບາຍດີ ເອົາຖົງຢາງນີ້ໄປເກັບເອົາຫຼາຍໆນີ້ກໍ ເອົາບໍ່ ບໍ່ ຂ້ອຍເອົາຊ່ຳ ນີ້ ເຈົ້າຊິເອົາໄປເປັນຫຍັງ ໄປປູກບໍ່ ເອົາໄປປູກ ໄປເກັບເອົາໂລດ ມາໃສ່ຕູ້ເຢັນໄວ້ ບໍ່ ບໍ່ເປັນຫຍັງດອກ ໄວ້ໃສ່ຕູ້ເຢັນໄວ້ ໃສ່ເຮັດໄປຫຍັງຕູ້ເຢັນ ແມ່ນ ໄດ້ແລ້ວ ໄດ້ແລ້ວ ຂອບໃຈ ຂອບໃຈ ບັດບໍ່ແພດ ບໍ່ເອົາແລ້ວບໍ່ແພດ ໄປໃສນະ ດຽວຕູ້ວຽງຊິໃຫ້ຂ້ອຍເດ້ ຕູ້ວຽງຖ່າຍຄລິບຢູ່ ບຶນໆຢູ່ແລ້ວ ບໍ່ວ່າດອກ ຂ້ອຍກໍຖ່າຍຄລິບຄືກັນນີ້ ເອົາ ບໍ່ຈ້ອຍ ອອກນຳຫຼັງກັບຕູ້ວຽງເດີ ອອກພ້ອມກັນນີ້ເດ້ ບໍ່ຢາກໄປປະກັນ ໂອ້ ເອົາ ນີ້ ໂຕນີ້ ເບິ່ງມີຫຍັງອັນນີ້ນະ ປາ ນີ້ເອົາ ເຈົ້າວ່າຊ່ຳໃດດຽວນີ້ ເອົາ ໂຫດແທ້ ເກັບເອົານີ້ ມື້ນັ້ນໃຫ້ພໍ່ແພດ ພໍ່ແພດຍາດເອົາມື້ນີ້ ມື້ນີ້ມື້ໃຫ້ຍາດມື້ນີ້ ໂອ້ຍ ໃຫ້ຍາດເນາະ ເກັບໄວ້ຂາຍ ເລືອດອອກບໍ່ຈັກ ໄປຕຳມັນຕູ້ເຢັນຮະ ນີ້ແຫຼະພີ່ນ້ອງເອີຍເນາະ ເຮືອນນີ້ບໍ່ມີຄົນຢູ່ບໍ່? ໄປຖາມເບິ່ງພຸ້ນນະ ເພິ່ນນອນຢູ່ ຍັງບໍ່ເຫັນບໍ່? ຄືບໍ່ມີຄົນຢູ່ເນາະ ໂອ້ ມີຮອດເຕົາເຜົາຖ່ານພີ່ນ້ອງເອີຍ ຢ່າໄປເວົ້າຈັ່ງຊັ້ນນະ ຖ້າໄປພ້ອມກັນນະ ໃຫ້ເຈົ້າຖ່າຍຄລິບ ຖ້າໄປພ້ອມ ກັນ ເຈົ້າຢູ່ໄດ້ຢູ່ໃນນີ້ ຢາກເວົ້າຢູ່ໄດ໋ ຄືຢາກໄປແລ້ວນີ້ ຢາກໄປແລ້ວ ບໍ່ວ່າແຕ່ເຈົ້າຖ່າຍຄລິບເດ້. ລໍຄົນລໍນີ້ໄປທາງໃດນີ້? ໂອ້ຍ ນີ້ແຫຼະພີ່ນ້ອງເອີຍເນາະ. ໂອ້ຍ ຢຽບໄປທາງນີ້ນີ້. ເນາະ ທາງເຮືອນລຸງວັນໄຊພີ່ນ້ອງເອີຍເນາະ. ໂອ້ ໂອ້ ນີ້ແຫຼະພີ່ນ້ອງເອີຍເນາະ ທາງໝູ່ເພິ່ນນີ້ກໍເມືອໄດ້ພີ່ນ້ອງ. ນີ້ ເມື່ອກ່ອນເຂົາກໍຊິປູກອ້ອຍ ປູກສວນ ປູກໄຮ່ພີ່ນ້ອງ. ນີ້ແຫຼະເນາະ ທາງເຮືອນ ເພິ່ນໃຫ້ບ່າວວຽງຄຸຍກັບລຸງວັນໄຊກ່ອນພີ່ນ້ອງເນາະ. ທາງບ່າວຈ້ອຍກະຖ່າຍຮອບໆໄປພີ່ນ້ອງເອີຍ ຫຼືວ່າຈັ່ງໃດກໍໄດ້ ເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງ FC. ຜູ້ໃດແລະເຮັດເຕົານີ້ ໂອ້ ພີ່ນ້ອງເອີຍ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ FC ເພິ່ນບໍ່ຢູ່ພີ່ນ້ອງເນາະ. ສາທຸ ບ່ອນຜະລິດຖ່ານພີ່ນ້ອງ. ບ່ອນຜະລິດເຕົາ ນີ້ເດ້ພີ່ນ້ອງເອີຍ. ໂອ້ ໂອ້ ກອງໂພນ ໂປະໂປະ ດິນໃສ່ພີ່ນ້ອງ. ໃນເລິງ ໄປຫຼິ້ນໃນບ່ອນໄປຫຼິ້ນນັ້ນແຫຼະ ເຂົາເອົາຂອງຢູ່ຂອງກິນສູ່ກິນບາດນີ້. ໂດຍ ຜົວເມືອມາເນາະ ເຂົາວ່າ ເອົາປັນກິນ ເຂົາວ່າ ກິນເຂົ້າຈ້ຳແຈ່ວຍາວ ອັນມື້ວານນີ້ນັ້ນ ນ້ຳຕາບໍ່ຈັກ ນ້ຳຕາບໍ່ຈັກຫຍັງນັ້ນ ມັນເຜັດ. ແລ້ວເພິ່ນຖາມວ່າ ປັນວ່າ ເພິ່ນບໍ່ໄດ້ມາຖ່າຍຄລິບຖ່າຍມື້ ເພິ່ນບໍ່ໄດ້ມາຖ່າຍມື້ບໍ່ນາງ ບໍ່ໄດ້ມາ ວ່າແຕ່ແລ້ວວ່າ. ນີ້ແຫຼະພີ່ນ້ອງ. ໂດຍ ອັນຕອນນັ້ນມັນບໍ່ ໂອ້ ເພິ່ນມາຕອນນັ້ນນະ ພຸ້ນແຫຼະ ແຕ່ຂາດຊ່ວງບາງນີ້ເດ້ ບາງນີ້ກະທົບ ຝົນຕົກລົງມາກະບໍ່ມີທາງເຂົ້າມາ ມັນປຽກເດ້. ແມ່ນໆໆ ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍບໍ່ປານໃດພີ່ນ້ອງເນາະ ກໍຊິຂໍຈົບຄລິບໄວ້ກ່ອນ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເນາະ. ທາງພໍ່ຕູ້ແມ່ຕູ້ເພິ່ນ ວ່າເຕີບໜຶ່ງ ວ່າເຕີບໜຶ່ງຢູ່ໄດ໋ນີ້. ແມ່ນຫຍັງບໍ່ຈ້ອຍ? ຫຶ? ຄືໝາ ບໍ່? ບໍ່ເປັນບໍ່? ບໍ່ເປັນຫຍັງດອກ ບໍ່ຈ້ອຍເອີຍ. ວ່າຊິບໍ່ຄືນ ມັນຄຶ່ງຂ້າງໃຊ່ບໍ່? ແຂນຄົນບໍ່? ແມ່ນໆ ເຮົາຄິດວ່າຢ້ານມັນບໍ່ປີ້ນຄືນຄືເກົ່າຫັ້ນນະ. ໂດຍ ອັນນີ້ກໍຖືວ່າໂອເຄຢູ່ໄດ໋. ແບບມັນ ຂະນ້ອຍ ຂະນ້ອຍເຢັກໄປກະຍ່າງ ຍ່າງກະໄດ້ຢູ່ ຫາກບໍ່ປານໃດແຫຼະຍ່າເອີຍ. ໂອ້ຍ ສຽງບໍ່ຈ້ອຍ ກໍຍັງອາຍບໍ່ຈ້ອຍເດ້ ເຢັກແຈ້ງຄືເພິ່ນ. ກໍຖືວ່າເພິ່ນກໍເກັ່ງຢູ່ ຖືວ່າອັນນັ້ນຢູ່. ອັນໝໍຢູ່ບ້ານນະ ໝໍຢູ່ບ້ານນ້ອຍນະ ອັນແຖວກາງບ້ານຫັ້ນແຫຼະ ເອົາມາເປົ່າ ມາເປົ່າ ມັນບີບເດ້ຈ້າຂະນ້ອຍ. ໂອ້ຍ ຂະນ້ອຍຈົນໄຫ້. ບາດນີ້ແຫຼະວ່າບາດກູຊິຕາຍເນາະ ນີ້ວ່າຄິດຜູ້ດຽວນະ. ເອົ້າ ເຂົາວ່າໄຫ້ເຮັດຫຍັງວະ ອັນແບບໝໍເຂົາບີບແຮງເດ້ຈ້າ ເຂົາເອົານີ້ວມືເດັ່ນລົງຂະນ້ອຍລະເຈັບບາດນີ້. ເຈັບແລ້ວຂະນ້ອຍລະໄຫ້ບາດນີ້. ໂຢ ເຂົາວ່າບໍ່ເປັນເດ້ ປັດຈຸບັນກໍອັນ ມີຜູ້ມາຖ່າຍຄລິບແບບນີ້ແຫຼະຍ່າເອີຍ ມີຜູ້ໄປສຳພາດອີກຢູ່ພຸ້ນກະ ຢູ່ພຸ້ນບໍ່? ໂດຍ ແລ້ວເພິ່ນເອົາເງິນໃຫ້ອັນ 50. ບ້ານໃດເຈົ້າໄປ? ບ້ານໂພນທັນ ຫາກບໍ່ມີເອື້ອຍມີນ້ອງ ຫາກຢູ່ນຳກົກກາງກາງບ້ານ. ແລ້ວບາດນີ້ແຫຼະ ອັນເງິນເພິ່ນເອົາເງິນໃຫ້ 50 ຄົນບ້ານທີ່ໃດ ຜູ້ຄົນທາງເໜືອຜູ້ລົງມານະ. ແລ້ວເພິ່ນວ່າບໍ່ຍາກ ເພິ່ນວ່າ ອັນຜູ້ມາຖ່າຍຄລິບນັ້ນກໍບີບແຂ້ງຂະນ້ອຍ ໂອ້ຍ ຂະນ້ອຍຈົນເຈັບຈົນບໍ່ໄດ້ເວົ້າ. ເພິ່ນ ພິ່ນເອົາເງິນໃຫ້ 50 ມັນຄ່າເຈັບມາ ເພິ່ນເວົ້ານະ. ໂອ້ຍ ຂະນ້ອຍວ່າຢ້ານແຫຼະ ຂະນ້ອຍນີ້ວ່າ ເພິ່ນເອົາເຂົ້າຕົ້ມເຂົ້າໜົມ ເອົາໄຂ່ເອົາຜຽງໃຫ້ກິນນະ. ເອົາ ເພິ່ນວ່າໄຂ່ໃຫ້ລັງໜຶ່ງ ເພິ່ນວ່າ ແຕະໜຶ່ງ ເພິ່ນວ່າ ເງິນ 50. ແລ້ວຂະນ້ອຍວ່າ ຂອບອົກຂອບໃຈເດີຍ່າເອີຍ. ບັດມັນໄປ ມັນອອກນີ້ແຫຼະລົດ ມັນກໍຖືກລົດຊົນຈົນຫົວຫຍໍ້ໄດ້ ມັນກໍໄດ້ອອກຈາກບ້ານບໍ່ທັນນະ. ເຮົາວ່າ ໂອ້ຍ ເຮົາວ່າແພງນີ້ເນາະ ເຮົາວ່າ. ລາວວ່າ ໂຢ ລາວວ່າ ເມຍເພິ່ນກໍມີໄດ໋ ເມຍເພິ່ນລະຄົນນ້ອຍໆ ຫຼວງບາງ ເມຍເພິ່ນ. ໄຟແສງອາທິດ. ນີ້ແຫຼະພີ່ນ້ອງເອີຍເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາຊິຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເນາະ ທາງ FC ທີ່ຮັກແພງທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈອຍ V2 ພີ່ນ້ອງເອີຍເນາະ ຫຼືວ່າທາງບ່າວຈອຍ V2 ແລ້ວກໍຍັງປ່ຽນເປັນບ່າວບອຍເນາະ ກໍຍັງບໍ່ໄດ້ປ່ຽນຊື່ຊ່ອງພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເດີ. ຊິຂໍຈົບຄລິບລົງພຽງເທົ່ານີ້. ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈແດ່ເດີພໍ່ແມ່ພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ແຕ່ຊ່ວງນີ້ກະລົງຄລິບໄປກະຄືວ່າສະໝ້ອຍສະໝີເນາະ ຄືວ່າບໍ່ມີຄົນເບິ່ງຫັ້ນແຫຼະເນາະ ເວລາກະຍັງບໍ່ຜ່ານພີ່ນ້ອງເອີຍເນາະ. ສະຫວັດດີ ແລະ ສະບາຍດີ ສະບາຍດີ.